ສະບາຍດີພໍ່ແມ່ພີ່ນ້ອງ ມາພົບກັບຈອຍຄືເກົ່າເນາະ. ມື້ນີ້ຈະມີແກງເຫັດເຜາະ ພໍ່ແມ່ພີ່ນ້ອງ ເຫັດເຜາະໜັງ ຄັ້ງແລກຂອງປີ. ເຂົ້າໜຽວ ທິບບັກໃຫຍ່ເລີຍ. ແກງເຫັດເຜາະໜັງ ກິນຄັ້ງແລກຂອງປີ ພໍ່ແມ່ພີ່ນ້ອງ. ມາ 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 ແຊບໆນຳກັນ. ແຊບ ອ່ອນ. ແກງໃສ່ຜັກຕິ່ວອ່ອນໆ ສົ້ມອ່ອມດຳໜ້ອຍໜຶ່ງ ໃສ່ລູກໂດດ. ແຊບ. ແຊບ. ແຊບແຮງພໍ່ແມ່ພີ່ນ້ອງ. ເຂົ້າຢາກຕິດມືແດ່ ເພາະວ່າເຮົາລ້າງເຫັດເນາະ. ເຂົ້າກະຕິດມືແຮງໆ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງໄດ້ກິນກັນເບິດລະບໍ່ ເຫັດເຜາະ ຄັ້ງແລກຂອງປີ? ຢູ່ທາງໃຕ້ກຳລັງອອກຫຼາຍເນາະ. ເຈົ້າ. ຄຳໃຫຍ່ໆເດີພໍ່ແມ່ພີ່ນ້ອງ. ແກງໃສ່ຜັກນາງຕູນຳ ຫອມໆ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈອຍເຮັດຄລິບຕໍ່ໄປແດ່ເດີ. ແຊບຫຼາຍພໍ່ແມ່ພີ່ນ້ອງເອີຍ. ຂໍລາໄປກ່ອນເນາະພໍ່ແມ່ພີ່ນ້ອງ. ສະບາຍດີ.